ເກີດຈາກສາເຫດຫຍັງນະ ບໍ່ຊຽງກໍບໍ່ຮູ້ ແລ້ວກໍພີ່ນ້ອງເພິ່ນກໍຢາກຮູ້ຊາບນຳ ແບບມັນເປັນແບບໃດຫັ້ນນະ ຄື ເຮົາກໍບໍ່ຮູ້ຈັກ ຄືໄລ່ເຈົ້າເມືອຫັ້ນນະ. ບໍ່ຮູ້ຈັກ ຈັກເປັນແບບໃດ ມັນໄລ່ ບໍ່ຮູ້ຈັກ ຖາມມັນບໍ່ບອກ. ລາວບໍ່ໄດ້ຫຼິ້ນຢາຫຼິ້ນຫຍັງບໍ່? ບໍ່ຮູ້ຈັກ. ບໍ່ໄດ້ມີຜູ້ແສບຜູ້ສາວບໍ່? ຮູ້ຈັກນຳລາວ. ອໍ ນອນຢູ່ໃນຫ້ອງ. ໂດຍ. ແຕ່ວ່າເຈົ້ານະນອນຢູ່ນອກຫ້ອງ. ໂດຍ. ນອນຢູ່ນອກຫ້ອງນີ້ກັບລູກນີ້ບໍ່? ໂດຍ. ບັດນີ້ຖ້າເຈົ້າໄປຫາຢູ່ຫາກິນນີ້ ໃຜຊິເອົາລູກເຈົ້າບັດນີ້ນະ? ປູ່ເອົາ. ຮະ? ພໍ່ເອົາ. ຜົວເຈົ້າຫັ້ນບໍ່? ບໍ່. ພໍ່ປູ່? ໂດຍ. ພໍ່ປູ່ເອົາ. ຜົວນັ້ນບໍ່ໄດ້ຄອຍເອົາລູກຊ່ອຍບໍ່? ບໍ່ ບໍ່ຄອຍ. ເອົ້າ ຊ່າງວ່າແທ້ ເວລາໄປຫາຢູ່ຫາກິນແບບຊີ້ເດ້ ສະ ລາວບໍ່ໄດ້ເອົາຊ່ອຍບໍ່? ບໍ່ ມີແຕ່ພໍ່ປູ່ເອົາ. ມີແຕ່ພໍ່ປູ່. ໂດຍ. ເອົ້າ ລາວບໍ່ເອົາ ລາວເຮັດຫຍັງນະຜົວເຈົ້າ? ບໍ່ໄດ້ເຮັດຫຍັງ ລາວຂີ້ຄ້ານ. ວ່າ ເອົາ ບັດນີ້ພີ່ນ້ອງເນາະ ເຮົາກະຕັດພາບມາຢູ່ໜ້າບ້ານເຮືອນຊານຂອງທາງນ້ອງນ້ອຍເນາະ ຫຼືວ່າຂອງທາງລູກສະໃພ້ ທາງນ້ອງພອນເນາະ ທີ່ເຮົາພົບເຈີຢູ່ຂ້າງທາງ ອຸ້ມລູກສອງຄົນຫັ້ນແຫຼະພີ່ນ້ອງເນາະ ໄປເຮືອນລ່າມ ໄປໃຫ້ທາງລ່າມພູດຄຸຍ ໃຫ້ຄຳແນະນຳເນາະ ເລື່ອງຜົວເມຍນີ້ແຫຼະພີ່ນ້ອງເອີຍ ວ່າຊິຢູ່ຕໍ່ ຫຼືວ່າຊິພໍສ່ຳນີ້ເນາະ ໄດ້ໄປສົ່ງເພິ່ນມື້ວານນີ້ເນາະ ແລ້ວກະບໍ່ຮູ້ວ່າທາງນ້ອງເພິ່ນໄດ້ນອນຢູ່ເຮືອນຊານຫຼືບໍ່ ແລ້ວກະຈັກມາມື້ເຊົ້ານີ້ບໍ່ ຫຼືວ່າຈັ່ງໃດເນາະ ເພາະວ່າບໍ່ຊຽງເຂົ້າໄປພຸ້ນ ແລ້ວໄປພໍ້ຢູ່ເຮືອນ ທາງເຮືອນລ່າມ ແລ້ວໄປຖາມແຫຼະ ລາວວ່າເມືອວ່າຊັ້ນ ແຕ່ວ່າບໍ່ໄດ້ຖາມວ່າຈັກມາມື້ວານນີ້ວ່າມື້ເຊົ້ານີ້ເນາະ ພີ່ນ້ອງເນາະ. ກາບທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເດີພີ່ນ້ອງເດີເນາະ. ມື້ນີ້ກະມາຕິດຕາມໃຫ້ພໍ່ແມ່ພີ່ນ້ອງໄດ້ຮັບໄດ້ຊົມເບິ່ງນຳກັນເນາະ ສຳລັບທາງອີກຄອບຄົວໜຶ່ງເນາະ. ຄອບຄົວນີ້ກະເບິ່ງພີ່ນ້ອງເນາະ ບ້ານເຮືອນຊານລ້ານແປ້ນ ຫຼັງບັກໃຫຍ່ ຫຼັງບັກງາມເນາະ ແຕ່ວ່າລູກສະໃພ້ກະນອນຢູ່ນີ້ແຫຼະພີ່ນ້ອງເນາະ ທັງລູກເຕົ້າທັງລູກຊາຍ. ແຕ່ວ່າສາເຫດຕົ້ນປາຍນີ້ເປັນຫຍັງຄືໄລ່ລາວນະພີ່ນ້ອງເນາະ ສຳລັບທາງຜູ້ເປັນຜົວພີ່ນ້ອງເອີຍ. ເອົາ ຖ້າມີໂອກາດ ເຮົາກໍຊິໄດ້ຖາມທາງຜູ້ເປັນນ້ອງເພິ່ນນຳກັນ ທາງຜູ້ເປັນຜົວຫັ້ນແຫຼະພີ່ນ້ອງເນາະ. ເອົາ ແລ້ວກໍອີກເຄສໜຶ່ງເນາະ ທີ່ບໍ່ຊຽງພົບເຈີແລກໆເນາະ ທາງນ້ອງຮ້າງຢູ່ບ້ານປ່າໄດ ພີ່ນ້ອງ FC ກໍຢາກໃຫ້ເຂົ້າ ຫຼືວ່າຕິດຕາມເນາະ ຕາມໄປເຖິງບ້ານເຮືອນຊານ. ໂອ້ຍເນາະ ພີ່ນ້ອງເອີຍ ຢາກໄປຢູ່ພີ່ນ້ອງເນາະ ແຕ່ວ່າຖະໜົນຫົນທາງມັນໄກ ແລະ ມັນກໍລຳບາກພີ່ນ້ອງເອີຍ ເພື່ອຊິຮອດມັນກໍໃຊ້ເວລາຫຼາຍຊົ່ວໂມງ ຖືວ່າເກືອບເບິດມື້ພຸ້ນບໍ່ຈັກເນາະພີ່ນ້ອງເນາະ. ກໍເລີຍຍັງບໍ່ໄດ້ຕິດຕາມໃຫ້ພໍ່ແມ່ພີ່ນ້ອງໄດ້ຮັບໄດ້ຊົມເບິ່ງນຳກັນ. ຖ້າວ່າໄປກໍແມ່ນຕ້ອງໄປລົດຈັກເນາະພີ່ນ້ອງ ຕ້ອງໃຊ້ເວລາເກືອບເບິດມື້ພຸ້ນແຫຼະພີ່ນ້ອງເອີຍເນາະ. ເອົາ ຈັ່ງໃດກໍຖ້າວ່າເບິ່ງກ່ອນນຳກັນເນາະພີ່ນ້ອງເນາະ ຖ້າມີໂອກາດວັນເວລາດີໆ ຈັ່ງໄປຢ້ຽມຢາມຖາມຂ່າວລາວເນາະພີ່ນ້ອງເນາະ. ເອົາ ກ່ອນອື່ນເນາະ ມາເບິ່ງທາງນີ້ກ່ອນບາດນີ້ ມາແລ້ວຜູ້ ກຳລັງປ້ອນເຂົ້າລູກຢູ່ເນາະ. ບໍ່ໄດ້ມາແຕ່ຫຶງແລ້ວເນາະ ຫຼັງນີ້ກະຕັ້ງແຕ່ມື້ຂຶ້ນບ້ານເຮືອນຊານເນາະ. ຫ້ອງນ້ຳນີ້ກະທາງບໍ່ຊຽງນີ້ແຫຼະພີ່ນ້ອງເອີຍ ສ້າງໃຫ້ເພິ່ນເນາະ ເປັນສະພານບຸນໃຫ້ທາງພໍ່ໃຈດີສອງຄອບຄົວ. ມາແລ້ວບາດນີ້ ສະບາຍດີ. ໂດຍ ສະບາຍດີ. ເປັນແນວໃດນ້ອງ? ມາແຕ່ຈັກໂມງ? ເມືອມື້ໃດນະ? ເມືອແຕ່ 8 ໂມງ. ມາມື້ນີ້ບໍ່? ໂດຍ. ເອົາເບິ່ງເດີ ໂທດເດີ ນີ້ໄມກ່ອນ. ມາແຕ່ 8 ໂມງເຊົ້ານີ້. ໂດຍ. ມື້ຄືນນີ້ນອນຢູ່ພຸ້ນບໍ່? ໂດຍ. ເດືອນປາຍເນາະ ລູກເຈົ້າກໍເນາະ. ໃສໄປໃສເບິດ ໃສອັນລູກຜົວເດ້? ນອນ. ນອນ? ໂດຍ. ເອົ້າ ເຮັດຫຍັງຄືນອນນະ? ບໍ່ຮູ້ຈັກ. ລາວບໍ່ໄດ້ໄຂ້ບໍ່ໄດ້ຫຍັງບໍ່? ບໍ່. ນອນຊື່ໆນີ້ບໍ່? ໂດຍ. ເຈົ້າມາເອງເຈົ້າບໍ່ ຫຼືວ່າທາງພໍ່ລ່າມມາສົ່ງ? ຜົວມາເອົາ. ຮະ? ຜົວມາເອົາ. ຜົວມາຮັບເອົາ. ໂດຍ. ແລ້ວບັດນີ້ເລື່ອງລາວໄດ້ສະເປັນແນວໃດບາດນີ້ ທາງໄປຫາທາງພໍ່ລ່າມແລ້ວ? ເວົ້າກັນແລ້ວ ຜົວບອກວ່າ ເຮົາຜິດ ຜິດຍອມຂໍ ຍອມຜິດເຮົາກໍເມືອ ແລ້ວວ່າເທື່ອໜ້າບໍ່ໄລ່ອີກ ເວົ້າແນວນັ້ນ. ສະຫຼຸບແລ້ວນີ້ທາງຜູ້ເປັນຜົວນັ້ນຜິດຊັ້ນບໍ່? ໂດຍ. ລາວກໍຂໍຂະມາລາໂທດແລ້ວເນາະ? ໂດຍ. ໂດຍ ລາວເມືອຮັບເອົາເຈົ້າຢູ່ເຮືອນລ່າມພຸ້ນບໍ່? ໂດຍ. ກໍຖືວ່າປັບຄວາມເຂົ້າໃຈກັນແລ້ວບັດນີ້ເນາະ? ໂດຍ. ຄືກ່ອນຮ້າຍກັນ ມັນເກີດຈາກສາເຫດຫຍັງນະ? ບໍ່ຊຽງກໍບໍ່ຮູ້ ແລ້ວກໍພີ່ນ້ອງເພິ່ນກໍຢາກຮູ້ຊາບນຳ ແບບມັນເປັນແບບໃດຫັ້ນນະ ຄື ເຮົາກໍບໍ່ຮູ້ຈັກ ຄືໄລ່ເຈົ້າເມືອຫັ້ນນະ. ບໍ່ຮູ້ຈັກ ຈັກເປັນແບບໃດ ມັນໄລ່ ບໍ່ຮູ້ຈັກ ຖາມມັນບໍ່ບອກ. ລາວບໍ່ໄດ້ຫຼິ້ນຢາຫຼິ້ນຫຍັງບໍ່? ບໍ່ຮູ້ຈັກ. ບໍ່ໄດ້ມີຜູ້ແສບຜູ້ສາວບໍ່? ຮູ້ຈັກນຳລາວ. ອໍ ນີ້ໄດ້ ຢູ່ໆກໍຄືໄລ່ເຈົ້າ. ໂດຍ ຢູ່ກໍຄືໄລ່ໃຫ້ເມືອເຮືອນຫຼັກ ບໍ່ໄດ້ຜິດຫຍັງ ໄລ່ຊື່ໆ ບໍ່ຮູ້ຈັກຈັກຜິດຫຍັງ ຂ້ອຍກໍບໍ່ຮູ້ຈັກຜິດແນວໃດ. ຊຸມມື້ນີ້ກໍນອນນຳກັນຢູ່ລະວ່າ? ບໍ່. ນອນຢູ່ໃສຊະນ້ອງ? ນອນຢູ່ນີ້ບໍ່ເຈົ້ານະ? ໂດຍ. ແຕ່ວ່າບໍ່ໄດ້ນອນຢູ່ນຳກັນຊັ້ນບໍ່? ອັນຜົວເຈົ້ານອນຢູ່ໃສຊະ? ນອນຢູ່ຫ້ອງ ເຮົານອນຢູ່ນອກ. ຜົວນະນອນຢູ່ໃນຫ້ອງ. ໂດຍ. ແຕ່ວ່າເຈົ້ານະນອນຢູ່ນອກຫ້ອງ. ໂດຍ. ນອນຢູ່ນອກຫ້ອງນີ້ກັບລູກນີ້ບໍ່? ໂດຍ. ກັບໝໍນ້ອຍໆນີ້ບໍ່? ໂດຍ. ກໍຍັງນີ້ໄດ້ນອນຢູ່ນີ້ໄດ້ເນາະ. ໃຊ່ພໍ່ປູ່ພໍ່ຍ່າໄດ້ຊະ? ນອນຢູ່ຫ້ອງ. ຢູ່ໃນຫ້ອງໝົດເລີຍ. ງຽບເຫງົາແທ້ນີ້ເນາະ ໄດ້ເຮືອນງາມແລ້ວ ພາກັນນອນຄັກກະດີນີ້ເນາະ. ປ້ອນແລ້ວບໍ່ເຂົ້ານີ້ນະ? ປ້ອນແລ້ວ. ກິນເຂົ້າເນາະ. ໃຊ້ອັນອູ່ອີ່ບໍ່ໄດ້ມີບໍ່? ບໍ່. ອູ່ເປໃຫ້ລູກນອນບໍ່ມີບໍ່? ບໍ່ມີ. ເອົາເວລານອນ ເອົານອນໃສຊັ້ນ? ນອນປູນີ້ ປູ ຜ້າຫົ່ມ ນອນປູພື້ນເລີຍ. ໂດຍ. ໂອ້ ມັນ ກໍເອົາຜ້າຫົ່ມປູ. ຜ້າຫົ່ມປູແລ້ວກໍນອນເນາະ. ໂດຍ. ເອົາ ມັນບໍ່ອັນນີ້ບໍ່? ມັນກໍຊິນອນຢູ່ບໍ່ລູກ? ມັນນອນ ມັນເຄີຍນອນ. ອໍ ຄັນວ່າມີອູ່ຍັງວ່າໃຫ້ລາວກອຍເນາະ. ໂດຍ. ເປຫັ້ນແຫຼະ ຄັນຊິເວົ້າກໍໃຫ້ລາວນອນ. ເອົາແຫຼະ ຄັນເວົ້ານີ້ ອັນຢູ່ພີ້ນີ້ ຄົນມາຢູ່ນຳຜົວແຫຼະ ຄັນວ່າເພິ່ນຮ້າຍຜິດຫຍັງ ເພິ່ນຢາກໄລ່ກໍໄລ່ໂລດເນາະ. ໂອ້ ພີ່ນ້ອງເຫັນຫຼາຍເຄສເດ້. ອັນນີ້ເພິ່ນຮ້າຍຈັກເທື່ອແລ້ວຊັ້ນ? ຜົວເຈົ້າ ສອງສາມເທື່ອແລ້ວ. ສອງສາມເທື່ອແລ້ວ. ໂດຍ. ບັດນີ້ຮ້າຍແລ້ວມັນໃຫ້ເມືອເລີຍບາດນີ້ບໍ່? ໂດຍ. ເມືອເຮືອນລາມເນາະ ດີແລ້ວລາວບໍ່ໃຫ້ເມືອເຮືອນພໍ່ແມ່ພຸ້ນເນາະ. ໃສ່ໝໍນ້ອຍອີກຜູ້ໜຶ່ງເດ້ ໃສ່ໄປໃສລະ? ໄປຫຼິ້ນແລ້ວ. ພຸ້ນຫຼິ້ນນຳ. ຢູ່ໃສນະ? ໂອ້ ອັນນັ້ນບໍ່? ໂດຍ. ໂອ້ ລາວເຮັດຫຍັງຫັ້ນນະ? ຈັກນຳລາວ. ໂອ້ຍເນາະ ຫຼິ້ນໄປຕາມອັນນີ້ເດເນາະ ອັນນີ້ເນາະ. ອັນນັ້ນຫ້ອງຄົວອັນນັ້ນເນາະ. ໂດຍ. ໃສອັນທາງນ້ອງນ້ອຍໄດ້ສາ ເພິ່ນໄປໃສ? ໄປແຂກ ໄປເຮືອນເອື້ອຍນ້ອງ. ໄປເຮືອນເອື້ອຍນ້ອງ. ໂດຍ. ໄປຮອດມື້ວານນີ້ນີ້ ອັນ ແລ້ວເຈົ້າວ່ານີ້ໄດ້ເລົ່າໃຫ້ເພິ່ນຟັງ ເລົ່າໃຫ້ທາງຫຼານຟັງວ່າແບບໃດ? ເວົ້ານີ້ ຂ້ອຍເວົ້ານີ້ກະຜິດຫຍັງກໍບໍ່ຮູ້ຈັກ ຈັກຜິດຫຍັງ. ອັນນັ້ນລະວ່າ ພໍ່ລຳກໍຖາມ. ຖາມວ່າ ເອີ ເຮົາຜິດ ເຮົາຍອມຜິດ ເຮົາເມືອ. ເທື່ອໜ້າເຮົາບໍ່ໄລ່ອີກ ລາວເວົ້າ. ຮອບນີ້ຄືຮອບສັ່ງສອນກ່ອນຊັ້ນບໍ່? ໂດຍ. ເອີ ຖ້າວ່າມີຮອບຖັດໄປໄດ້ຊັ້ນເນາະ? ເມືອຮອດເຮືອນແມ່ໂລດ. ຖ້າຮອບຖັດໄປນີ້ແມ່ນເຈົ້ານີ້ຕ້ອງເອົາພໍ່ແມ່ມາຄຸຍແລ້ວບັດນີ້ບໍ່? ໂດຍ. ແບບຮອບ ຄັນຊິເວົ້າກໍຮອບໃບເດືອງນະເນາະ. ໂດຍ. ຖ້າຮອບແດງນີ້ແມ່ນຕ້ອງຄຸຍທັງສອງກ້ຳສອງຝ່າຍແລ້ວເດ້ບາດນີ້. ເອົາ ນີ້ແຫຼະເນາະ ເຮືອນຊານລານແປ້ນກັນ ນອນເນາະ ຢູ່ໃນພຸ້ນ ບໍ່ໄດ້ເຮັດຫຍັງຊັ້ນບໍ່? ບໍ່ໄດ້ມີວຽກມີງານເຮັດບໍ່? ບໍ່. ບໍ່ໄດ້ໄປຮັບຈ້າງຮັບວາຍຫຍັງບໍ່ຊັ້ນເນາະ? ບໍ່. ອັນຄອບຄົວເຈົ້ານີ້ຢູ່ນຳກັນຈັກຄົນຊັ້ນເນາະ ຢູ່ບ້ານພຸ້ນນະ? ຢູ່ບ້ານສີ່ຄົນ ນ້ອງສອງຄົນ. ພໍ່ແມ່ກໍຍັງເບິດຢູ່ລະວ່າ? ຍັງ. ພໍ່ແມ່ນະຍັງເບິດຢູ່ເນາະ? ໂດຍ. ເອີ ອັນເຈົ້ານະເປັນລູກຄົນກົກໝູ່ຊັ້ນບໍ່? ບໍ່ ເຮົາລູກກາງ ເອື້ອຍເຮົາເອົາຜົວແລ້ວ. ເອື້ອຍກໍບໍ່ຢູ່ ໄປຢູ່ນຳຜົວແລ້ວ. ຜົວໄປຊູ້ເອື້ອຍເຮົາ. ສະແດງວ່ານີ້ເອື້ອຍນີ້ຍັງຢູ່ນຳພໍ່ແມ່ຢູ່ຊັ້ນບໍ່? ໂດຍ. ເອີ ບັດນີ້ອັນຢູ່ນຳກັນຈັກຄົນສະ ລວມເບິດບາດນີ້ ຄອບຄົວພໍ່ແມ່ເຈົ້າ? ແປດຄົນ. ແປດຄົນພຸ້ນ? ໂດຍ. ອໍ ຄືຫຼາຍແທ້. ນ້ອງເຈົ້າມີນ້ອງຈັກຄົນ? ນ້ອງສອງ ນີ້ ຫຼານສາມ. ສະແດງເອື້ອຍເຈົ້ານະໄດ້ລູກສາມຄົນແລ້ວ? ໂດຍ. ອໍ ໂຕ ເອີ ແຫຼະນີ້ເນາະ. ເຮືອນໄດ້ສະ ຫຼັງໃຫຍ່ຢູ່ບໍ່ ເຮືອນພໍ່ແມ່ເຈົ້າ? ຫຼັງນ້ອຍ ໆ. ສ່ຳໃດນະເນາະ? ໄດ້ສ່ຳເຮືອນນີ້. ຮະ? ໄດ້ສ່ຳເຮືອນນີ້. ສ່ຳນ້ອຍນີ້? ໂດຍ. ເອົ້າ ຊິຢູ່ໄດ້ບໍ່ ຄືແປດຄົນ ຄືຢູ່ຫຼາຍແທ້? ເຮັດສອງເຮືອນນະ. ອໍ ຕໍ່ສອງເຮືອນ. ໂດຍ. ຕັ້ງແຕ່ມານີ້ຍັງບໍ່ທັນໄດ້ເມືອຢ້ຽມຢາມລາວບໍ່? ບໍ່. ເອີ ແຕ່ຫຶງແລ້ວບໍ່ ບໍ່ໄດ້ເມືອນະເນາະ? ຫຶງແລ້ວ ໄດ້ແລ້ວປີໜຶ່ງ. ປີໜຶ່ງແລ້ວ. ປາໂທ້ ຢາກເມືອຢູ່ບໍ່? ຢາກເມືອ ບໍ່ໄດ້ເງິນໄປ. ຢູ່ບ້ານເມືອງແສນເນາະ? ໂດຍ. ເນາະ ເກັບຫາເງິນສ່ຳໄດ້ມີຈັ່ງເມືອເນາະ. ເອີຍ ລ້ຽງລູກລ້ຽງເຕົ້າຢູ່ນີ້ກ່ອນມື້ນີ້ເນາະ. ມີແຕ່ເຈົ້າໄດ໋ນີ້ເນາະ ອັນທາງແມ່ຍ່າກໍເພິ່ນມອງບໍ່ເຫັນເນາະ. ໂດຍ. ມີແມ່ຍ່ານັ້ນພໍ່ປູ່ ຄັນວ່ານັ້ນກໍລ້ຽງລູກລ້ຽງຫຼານຊ່ອຍກໍຊິນັ້ນເດ້ເນາະ ຫາຢູ່ຫາກິນກໍງ່າຍເນາະ. ໂດຍ. ເອີ ບັດນີ້ຖ້າເຈົ້າໄປຫາຢູ່ຫາກິນນີ້ ໃຜຊິເອົາລູກເຈົ້າບັດນີ້ນະ? ປູ່ເອົາ. ຮະ? ພໍ່ເອົາ. ຜົວເຈົ້າຫັ້ນບໍ່? ບໍ່. ພໍ່ປູ່? ໂດຍ. ເອີ ພໍ່ປູ່ເອົາ. ລາວກໍບໍ່ສົມບູນຊ້ຳເນາະ. ໂດຍ. ເອີ ອັນຜົວເຈົ້າໄດ້ ເຈົ້າບໍ່ໄດ້ເອົາບໍ່? ບໍ່. ຜົວນັ້ນບໍ່ໄດ້ຄອຍເອົາລູກຊ່ອຍບໍ່? ບໍ່ ບໍ່ຄອຍ. ເອົ້າ ຊ່າງວ່າແທ້ ເວລາໄປຫາຢູ່ຫາກິນແບບຊີ້ເດ້ ສະ ລາວບໍ່ໄດ້ເອົາຊ່ອຍບໍ່? ບໍ່ ມີແຕ່ພໍ່ປູ່ເອົາ. ມີແຕ່ພໍ່ປູ່. ໂດຍ. ເອີ ເອົາ ລາວບໍ່ເອົາ ລາວເຮັດຫຍັງນະຜົວເຈົ້າ? ບໍ່ໄດ້ເຮັດຫຍັງ ລາວຂີ້ຄ້ານ. ວ່າດອກ ມັນກະຈົບງາມເທົ່ານັ້ນແລ້ວແບບນີ້ເນາະ. ໂອ້ຍ ນີ້ໃດຊະອັນນີ້ເນາະ ຕ້ອງເອົາຊ່ອຍກັນເດ້ ຜົວນີ້ຕ້ອງເອົາລູກ ເມຍກໍໄປຫາຢູ່ຫາກິນ ອັນນັ້ນກະຜົວໄປຫາກິນ ເມຍເອົາລູກຢູ່ເຮືອນ ເພິ່ນເວົ້ານະ ມັນຕ້ອງແບບນີ້. ອັນນີ້ບໍ່ຄ່ອຍ ແທບຈະບໍ່ໄດ້ຄ່ອຍເອົາລູກເລີຍນະເນາະ. ແບບປັບຄວາມເຂົ້າໃຈກັນໃໝ່ແລ້ວແບບນີ້ເນາະ. ປ້ອນເຂົ້າລາວປ້ອນໄດ້ຢູ່ບໍ່? ປ້ອນໄດ້. ມັນຜົວເຈົ້າຫັ້ນໃດ? ຜົວບໍ່ເປັນ ບໍ່ເປັນເອົາ. ຜົວບໍ່ເປັນເອົາ. ໂດຍ. ປ້ອນເຂົ້າໃຫ້ລູກຫັ້ນໃດ? ໂດຍ. ມີແຕ່ເຈົ້າປ້ອນ ແລ້ວກໍກັບພໍ່ປູ່ນະນີ້ບໍ່? ໂດຍ. ລາວກິນເຂົ້າແລ້ວອັນນີ້ເນາະ. ຄັນວ່າມີເປຍັງວ່ານີ້ເນາະ ນີ້ຕັ້ງຢູ່ນີ້ ໃຫ້ລາວນອນຢູ່ນີ້ ໂກຍຢູ່ນີ້ ອາກາດເຢັນໆ. ບັດນອນນີ້ ຕອນເວັນນີ້ນອນຢູ່ໃສຊະເນາະ? ນອນຢູ່ນອກ. ນອນໃນເຮືອນບໍ່? ໂດຍ. ໃສນະ ລູກເຈົ້າບໍ່? ເອີ້ນເອົາມາຢູ່. ເຢີ ນາງເຢີ ເຢີລະເຢີ. ຜູ້ນັ້ນຈັກປີແລ້ວຊະພຸ້ນ? ປີໜຶ່ງ. ໃສລະ ເອີ້ນລາວມາພີ້. ເຢີ ກ່ອນເຢີ. ໃສມາຢູ່ ເອົານົມໃຫ້ລາວກ່ອນ. ເຢີ ນາງເອີຍ. ອັນຜູ້ໃຫຍ່ ອັນຜູ້ນັ້ນ ອັນຜູ້ຍິງແມ່ນບໍ່? ໂດຍ ຜູ້ຍິງ. ຜູ້ນີ້ເດ້? ຜູ້ຊາຍ. ເຢີ ເຢີ. ເອີ້ນລາວມາ ຂຶ້ນມາ. ເຢີ ນາງເອີຍ ເຢີ. ເອົາ ໃຫ້ລາວມາເອົານົມພີ້. ເຢີ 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 ເຢີ. ລູກສາວຜູ້ນີ້ເນາະ. ເອົາ ເຢີ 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 ກ່ອນເຢີ ປ້າ ເຢີ ເຢີ ປ້າ. ແບບອັນຫາຢູ່ຫາກິນເດ້ຊະນ້ອງ ສ່ວນຫຼາຍນີ້ໄປຫາ? ເຮົາໄປຫາ. ສ່ວນຫຼາຍມີແຕ່ເຈົ້ານີ້ບໍ່? ໂດຍ. ເພາະວ່າບໍ່ເຊີງເບິ່ງນີ້ ຄືທາງພໍ່ປູ່ພໍ່ຍ່າເພິ່ນກໍເປັນຄົນທີ່ມອງບໍ່ຄ່ອຍເຫັນເນາະ. ໂດຍ. ທາງປູ່ລາວກໍໄປໃສບໍ່ໄດ້ຢູ່ແລ້ວ. ບັດນີ້ບັດຜົວເປັນຈັ່ງຊີ້ນີ້ ບໍ່ຄ່ອຍຫາຢູ່ຫາກິນ ກໍມີແຕ່ເຈົ້າຫັ້ນແຫຼະເນາະ. ໂດຍ. ເປັນໜັກເປັນແດງນີ້ ເມື່ອຍຢູ່ບໍ່ລະ? ເມື່ອຍຢູ່. ແຕ່ວ່າເວົ້າໄດ້ຢູ່ບໍ່? ເວົ້າໄດ້. ເວລາເຮົາມາເມື່ອຍຊີ້ນີ້ ເວົ້າແບບຄືຍົກຕົວຢ່າງ ຄືເຮົາມີແຕ່ເຮົາໄປຫາຜູ້ດຽວ ເຮົາຢາກຮ້າຍຊີ້ເດ້ ເຈົ້າເຄີຍເວົ້າຢູ່ບໍ່? ເຄີຍເວົ້າ. ເມື່ອຍແລ້ວເນາະ. ເອົານົມມາລູກ ກິນໄດ້ຢູ່ບໍ່? ເຮັດ ເຮັດນະ ເຮັດ. ເອົາຫຼ້ານີ້ເດີ ເອົາໄວ້ໃຫ້ລູກເດີ. ຢູ່ເຮືອນກໍມີຕູ້ເຢັນຢູ່ລະວ່າ? ບໍ່ມີ. ບໍ່ມີບໍ່? ບໍ່ໄດ້ມີຕູ້ເຢັນບໍ່? ໂດຍ. ຊະເນາະ ດີແລ້ວເນາະ ອົດທົນສູ້ເອົາເນາະ. ໂດຍ. ຄືເພິ່ນເວົ້າແຫຼະ ຜົວໃຜຜົວມັນເນາະ ເຮັດນີ້ໃດກໍຢ່າ ໄດ້ເຮັດນີ້ໃດຊະ ຢູ່ນຳກັນບໍ່ໄດ້ກໍປະຮ້າງກັນເນາະ ເລີກລາປາຈາກກັນ. ດີແລ້ວ ກໍຖືວ່າເປັນຄັ້ງແລກບໍ່ນີ້ນ້ອງນີ້ນະ? ໂດຍ. ແຕ່ວ່າທາງຜົວເຈົ້າກໍຍອມຂະມາຄາໂທດອັນນັ້ນແລ້ວເນາະ. ໂດຍ. ຕໍ່ໄປຊິບໍ່ເຮັດອີກບໍ່? ໂດຍ. ລາວຢາກນອນບໍ່ຈັກບໍ່? ຢາກອາບນ້ຳ. ອໍ ຊິໄປອາບນ້ຳກ່ອນບໍ່ບັດນີ້? ໂອ້ ອາບນ້ຳແລ້ວກໍນອນບັດນີ້ເນາະ. ໂດຍ. ຢ່າ ຢ່າ ຢ່າປາເດີ ຢ່າ. ນີ້ປີປາຍພຸ້ນນີ້ເນາະ ນີ້ກໍເດືອນປາຍ ຍັງຊິເອົາອີກຢູ່ບໍ່? ບໍ່. ຍັງວ່າຍັງຊິເອົາອີກນະ ປາໂທ້ ຂໍຊະເດີນ້ອງເດີ. ນີ້ກໍຍັງຫອບລູກຫອບເຕົ້າ ເຫັນມື້ວານນີ້ກໍ ໂອ້ໂທ້ ເປັນຫູໃຈໄດ໋ພີ່ນ້ອງເອີຍ. ພໍກ່ອນບັດນີ້ເນາະ. ນ້ອງພອນເດ້ເຈົ້າເນາະ. ໂດຍ. ຊື່ພອນ ຈຳອາຍຸບໍ່ໄດ້ບໍ່ເຈົ້ານະ? ຕາຍແລ້ວ 19. 39 ບໍ່? ໂດຍ. ເອີ. ໄປບ້ານນະ. ໄປຊະ ໂອເຄເນາະ ມີແຕ່ວ່າເອົາລູກອາບນ້ຳໂລດເດີ. ໂດຍ. ບໍ່ຊຽງກໍຊິເດີນທາງກ່ອນ ດີແລ້ວ ບັດນີ້ມີແຕ່ວ່າກໍໃຫ້ຕັ້ງມົກຕັ້ງໃຈແຫຼະ ທັງກ້ຳສອງຝ່າຍແຫຼະເນາະ. ໂດຍ ເບິ່ງແຍງກັນນັ້ນແຫຼະ. ໄປຫັ້ນແຫຼະ ບໍ່ຊຽງກໍຊ່ອຍເທົ່າທີ່ຊ່ອຍໄດ້ຫັ້ນແຫຼະ. ມື້ວານນີ້ກໍເຫັນກໍໄປສົ່ງເພິ່ນ ພີ່ນ້ອງເອີຍ. ຄັນຍ່າງນີ້ກໍ ໂອ້ ພໍແຮງແຫຼະ ຂາດືບກໍໄດ້ເຕີບຢູ່ດອກ 10 ກິໂລພຸ້ນບໍ່ຈັກ. ໂອເຄ ເອົາ ລູກໄຫ້ແລ້ວ ບາດນີ້ໄປເອົາລາວອາບນ້ຳໂລດເດີ. ເອົາ ສະບາຍດີເດີນ້ອງເດີ. ໂດຍ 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 ໄປເນາະ ໄປຫາລາວເອົາອາບນ້ຳບາດນີ້. ຮ້ອນເນາະ ອາກາດຈັ່ງຮ້ອນເອົ້າແດ່ ເດັກນ້ອຍຢູ່ບໍ່ໄດ້ເດ້ພີ່ນ້ອງເອີຍ. ໄປເນາະ ກໍຖືວ່າກັບຄືນສູ່ປຸ່ມໂປຣໂມດປົກກະຕິແລ້ວບັດນີ້ພີ່ນ້ອງເອີຍເນາະ ໂປຣໂມດປົກກະຕິ. ທາງຜູ້ເປັນຜົວກໍຍອມຮັບ ຍອມຂໍໂທດຂໍອະໄພ ຊິບໍ່ເຮັດຈັກເທື່ອແລ້ວວ່ານະເນາະ. ຖ້າລາວຢູ່ກໍວ່າຢາກຖາມຢູ່ພີ່ນ້ອງ ຈັກເລັກຈັກນ້ອຍເນາະ ເພາະວ່າເຮົາກໍຮູ້ຈັກກັບທາງນ້ອງເພິ່ນຢູ່ ເພາະວ່າມາກ່ອນໜ້າກັນນີ້ແຫຼະພີ່ນ້ອງເອີຍເນາະ. ບໍ່ຊຽງເຂົາມາເປັນສະພານບຸນໃຫ້ທາງຜູ້ໃຫຍ່ກໍສ້າງຫ້ອງນ້ຳຫ້ອງໃນ ແຕ່ວ່າໜຶ່ງມານີ້ຄືເພິ່ນຢາກສ້າງໃຫ້ທາງຜູ້ເປັນ ທາງພໍ່ແມ່ເນາະ ກັບທາງນ້ອງນ້ອຍຫັ້ນແຫຼະພີ່ນ້ອງເນາະ. ແຕ່ວ່າທາງລູກສະໃພ້ ທາງລູກຊາຍນີ້ເພິ່ນກໍສ່ວນຫຼາຍຈະບໍ່ໄດ້ກ່ຽວຂ້ອງປານໃດດອກເນາະ ແຕ່ວ່າເຂົາເຈົ້າກໍຢູ່ນຳກັນຫັ້ນແຫຼະພີ່ນ້ອງເນາະ. ໄປ ຄົນນ້ອຍກໍໄຫ້ແລ້ວບັດນີ້ ຫາອາບນ້ຳອາບໃນ. ສຳລັບທາງບໍ່ຊຽງກໍຊິອອກເດີນທາງໄປຕໍ່ອີກກ່ອນເນາະ ຫາກິນເຂົ້າກິນນ້ຳກ່ອນ. ເອົາ ຢູ່ດີມີແຮງ ລ່ຳລວຍເບິດສູ່ຄູ່ສູ່ຄົນເດີພີ່ນ້ອງເດີເນາະ. ຂອບມົກຂອບໃຈ ຂອບບຸນຂອບຄຸນຫຼາຍໆເນາະພີ່ນ້ອງເນາະ. ເອົາ ເພີ່ມເຕີມມີຫຍັງກໍດຽວມາແຈ້ງພີ່ແຈ້ງນ້ອງນຳກັນອີກເນາະ. ມື້ນີ້ລາໄປກ່ອນ ບາຍບາຍເດີພີ່ນ້ອງເດີເນາະ ສະບາຍດີ.